ໂດຍ ສະບາຍດີ ສະບາຍດີ ໂດຍ ມື້ນີ້ກໍມາຫາສາວມີນາອີກ ຈັ່ງໃດ ຢູ່ດີມີແຮງເນາະ? ໂດຍ ມື້ນີ້ກໍໜາວ ໜາວ ລົມແຮງ ແຮງຫຼາຍ ມື້ນີ້ກໍມາຖ່າຍສາວມີນາອີກຄັ້ງ ທຸກຄົນເອີຍ. ເປັນຈັ່ງໃດຫຼັງຈາກເປີດໃຈໄປແລ້ວ? ກໍມີຫຼາຍຮູບແບບ ແບບຄືອັນນັ້ນ ເປີດປະສົບການໃໝ່ເລີຍນະ ເປີດໃຈນະ ມີແບບຫຼາຍຄົນທັກມາ ຫຼາຍຄົນກໍຫຼາຍເປັນ ແຕ່ບັດແລ້ວບັດຍັງຄົບຢູ່ດຽວນີ້ ຫຼືວ່າງຽບໄປແລ້ວ? ບໍ່ໄດ້ຄົບໃຜແລ້ວຕອນນີ້ ອັນເຮົາກໍເລີຍເປີດໃຈໃໝ່ ຄືມື້ນີ້ນີ້ແມ່ນຊິມາເປີດໃຈໃໝ່ອີກຮອບສອງເນາະ ທີ່ຜ່ານມານີ້ຮ້າຍເພິ່ນບໍ່ ຫຼືວ່າເພິ່ນຮ້າຍເຮົາຈັ່ງຢ່າກັນ ຈັ່ງຫາຍໄປເລີຍ? ບໍ່ແມ່ນວ່າຮ້າຍກັນ ແບບຫຍັງລາວກໍຄຽດຫັ້ນນະ ກໍເລີຍລົມ ແບບບໍ່ເຂົ້າໃຈກັນ ເຮົາກໍເລີຍບອກວ່າ ບອກລາວຕາມຕົງວ່າ ຄັນລາວເປັນແນວນີ້ຫັ້ນນະ ຊິເປີດໃຈໃໝ່ເດີ ເຮົາກໍບອກລາວຊີ້ ລາວກໍໂອເຄ ກໍເລີຍແບບມາເປີດໃຈໃໝ່ ໂດຍ ຄືແບບວ່າລາວເອົາແຕ່ໃຈຕົວເອງບໍ ຫຼືວ່າເຮົາແບບບໍ່ດີສຳລັບລາວ ອີ່ຫຍັງປະມານນີ້ແຫຼະ ບໍ່ຢາກເວົ້າພາດພິງໃສ່ເຂົາຫຼາຍຫັ້ນນະ ບອກໄດ້ຄຳດຽວ ແຕ່ວ່າເຂົ້າກັນບໍ່ໄດ້ປະມານນີ້ເນາະ ໂດຍ ອອກມາເປີດໃຈມື້ນີ້ນີ້ ມີສະເປັກແບບໃດບາດ? ກໍຄືເກົ່າຫັ້ນແຫຼະ ເຮົາຢາກໄດ້ຄົນທີ່ແບບອາຍຸຫຼາຍ ແລ້ວກໍແບບນິໄສກໍເປັນຜູ້ໃຫຍ່ອີ່ຫຼີຫັ້ນນະ ບໍ່ແມ່ນໃຫຍ່ແຕ່ອາຍຸ ອີ່ຫຍັງປະມານນີ້ຫັ້ນນະ ວ່າ ເຮົາເວົ້າຕົງເກີນໄປບໍ? ບໍ່ ແບບຢາກໄດ້ອາຍຸຫຼາຍເນາະ ໂດຍ ແລ້ວກໍຢາກໃຫ້ນິໄສກໍເປັນຜູ້ໃຫຍ່ ໂດຍ ບໍ່ຢາກໄດ້ແບບຈູ້ຈີ້ຈຸກຈິກເກີນໄປ ແມ່ນ ເພາະວ່າໄປໃສເຮົາກໍບອກເດ້ ຄັນວ່າເຮົາລົມກັບເຂົາຫັ້ນນະ ຄັນວ່າຊິໄປຫັ້ນໄປນີ້ ເຮົາກໍບອກເຂົາຕາມຕົງ ອັນນັ້ນລະເຮົາກໍບອກລາວຄືກັນ ແຕ່ວ່າກັບມາຜິດກັນຄືເກົ່າ ເຮົາກໍບໍ່ຮູ້ວ່າເປັນອີ່ຫຍັງ ຫຼືວ່າເພິ່ນຫວງເຮົາບໍ່ເນາະ? ໜ້າຈະແມ່ນຕິບໍ ເຈົ້າງາມຫຼາຍ ແລ້ວເພິ່ນບໍ່ຢາກໃຫ້ເຈົ້າໄປຫັ້ນໄປນີ້ ຢ້ານຄົນອື່ນເຫັນນຳ ບໍ່ແມ່ນ ປະມານນີ້ບໍ? ເຮົາກໍບໍ່ໄດ້ງາມຂະໜາດນັ້ນ ຄືວ່າລາວຕ້ອງເປັນຄົນນິໄສແນວນັ້ນບໍ? ກໍເລີຍບໍ່ເຂົ້າໃຈກັນເນາະ ໂດຍ ອອກມາເປີດໃຈມື້ນີ້ກະມີສະເປັກອາຍຸຫຼາຍກວ່າເກົ່າອີກ ອາຍຸຫັ້ນນະສ່ຳເກົ່າ ແຕ່ວ່າຢາກໄດ້ຄົນທີ່ແບບວ່ານິໄສຜູ້ໃຫຍ່ອີ່ຫຼີຫັ້ນນະ 50-60 ລົງມາປະມານນີ້ ລາວໄທ ຫຼືວ່າຕ່າງປະເທດ? ລາວໄທກໍໄດ້ ຕ່າງປະເທດ ແບບຄົນແບບວ່າຢູ່ ຄົນນັ້ນຢູ່ໄທໄປເຮັດວຽກຢູ່ຕ່າງປະເທດກໍໄດ້ ພ້ອມໄປຢູ່ບ້ານເພິ່ນຄືເກົ່າ? ໂດຍ ຄັນລົມກັນແລ້ວແບບວ່ານິໄສເຂົ້າກັນເດ້ ຄ່າເຈົ້າເປີດໃຈມານີ້ຮອດແລ້ວບໍ່ເດືອນ? ເດືອນກວ່າເນາະ ໂດຍ ເກືອບຊິເຂົ້າ 2 ເດືອນແລ້ວຕິບໍ? ຍັງບໍ່ໄດ້ເນາະ ກໍເລີຍມາເປີດໃໝ່ອີກຮອບສອງ ໂດຍ ສ່ວນຊ່ອງທາງຕິດຕໍ່ນີ້ອັນເກົ່າເນາະ ໂດຍ ເພິ່ນມີທັງລາຍ ແລ້ວກໍເບີວັອດແອັບເນາະ ໂດຍ ຫາກບໍ່ມີໜຸ່ມໄທມາຫາເນາະ ຍັງບໍ່ມີ ບໍ່ມີໜຸ່ມໄທມາຫາ ໜຸ່ມໄທ ຫຼືວ່າຕ່າງປະເທດຍັງບໍ່ມີມາຫາເນາະ ຍັງ ມາຫາ ໝາຍເຖິງມາຫາຮອດເຮືອນຫັ້ນ ຍັງບໍ່ມີ ວ່າສະເໜ່ແຮງຢູ່ ຍັງບໍ່ມີມາເນາະ ໄດ້ຍິນແຕ່ເຂົາເວົ້າວ່າ ອັນຊິມາ ແຕ່ວ່າບໍ່ຮູ້ວ່າຊິມາແທ້ບໍ່ ລົມກັນແບບບໍ່ໄດ້ລົມຈິງຈັງ ເລີຍບໍ່ຮູ້ວ່າມື້ເຂົາຊິມາແທ້ຫຼືອັນນັ້ນ ລົມໄປ ລົມໄປນະເນາະ ແບບບໍ່ໄດ້ຈ້ຳຈໍ້ເນາະ ໂດຍ ເຮົາກໍບອກເຂົາວ່າຄັນມາໄດ້ແລ້ວກໍມາ ຄັນວ່າຢາກໃຫ້ພາໄປຫຼິ້ນໄປຫຍັງຫັ້ນນະ ເຮົາກໍພາໄປ ພາໄປໄດ້ເນາະ ໂດຍ ຖ້າວ່າ FC ທ່ານໃດຢາກມາຫຼິ້ນກໍມາໄດ້ເດີທຸກຄົນເດີ ທາງສາວມີນາເພິ່ນກໍພາໄປທ່ຽວໄດ້ເນາະ ຈັກປີແລ້ວກໍອາຍຸເຈົ້າ? 21 ປີ 21 ປີເນາະ ເພິ່ນກໍເຄີຍເຂົ້າໂຮງຮຽນພາສາໄທ ພາສາລາວ ແຊັດມາເພິ່ນກໍອ່ານໄດ້ທຸກຄົນເອີຍ ອັງກິດກໍໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ເນາະ ອ່ານໄດ້ແຕ່ໄທ ລາວ ຂຽນມາກໍເພິ່ນກໍອ່ານໄດ້ທຸກຄົນເອີຍ ແຕ່ທຸກມື້ນີ້ມັນງ່າຍແລ້ວ ຄັນວ່າພາສາອັງກິດອ່ານບໍ່ໄດ້ກໍແປເອົາ ໃຊ້ອັນເຄື່ອງແປເອົາເນາະ ໂດຍ ພໍ່ແມ່ເຮົາເພິ່ນກໍບໍ່ໄດ້ວ່າໃດເນາະ ເຮົາອອກມາເປີດໃຈເນາະ ບໍ່ ເພິ່ນບໍ່ໄດ້ເວົ້າຫຍັງ ເຮົາກໍບອກໃຫ້ເພິ່ນຮູ້ວ່າ ເປີດໃຈຫຍັງຊັ້ນຊີ້ ພໍ່ແມ່ເພິ່ນກໍຮູ້ເບິດ ເຂົ້າມາຢູ່ບ້ານດົນເຕີບນີ້ກໍມີສີມີສັນຂຶ້ນໄດ໋ເຈົ້າ. ຕຸ້ຍຂຶ້ນບໍ່? ກໍພໍດີ ກໍບໍ່ໄດ້ເຖິງຂັ້ນວ່າຕຸ້ຍ. ໂດຍ. ຕອນນັ້ນຢາກສີໂຮບໆເລີຍຕອນນັ້ນ. ອໍ ແຕ່ກໍເວົ້າຢູ່ ກັບມາຢູ່ບ້ານແລ້ວຄືວ່າອັນ ແບບມີນ້ຳມີນວນ. ແມ່ນ. ໄດ້ພັກຜ່ອນປົກກະຕິເນາະ. ແມ່ນ ແຕ່ກໍບໍ່ຄ່ອຍອັນນັ້ນດອກ ມາກໍຈົນວ່າຜູ້ໜຶ່ງເປັນ ຈົນວ່າຜູ້ໜຶ່ງເປັນ ແມ່ເຮົາກໍບໍ່ສະບາຍ. ມາໄດ້ອັນບໍ່ທັນຮອດເດືອນຊ້ຳ ພໍ່ເຮົາກໍລົ້ມ ຈົນວ່າປາດໄປເລີຍແຖວນີ້ນະ. ຄືວ່າຫຍິບຫຼາຍເຂັມເຕີບບໍ່? ແມ່ນ ແລ້ວເຂົ້າໂຮງໝໍອີກຕັ້ງເທົ່າໃດມື້. ຢູ່ ແມ່ເຮົາກໍມາເປັນຕໍ່ອີກບັດນີ້ນະ. ເສົ້າ ມີແຕ່ຄົນເປັນຫຍັງວະ. ກໍຕ່າງມາພັກໃຈບັດ ຕ່າງມາພັກກາຍບັດ ມີແຕ່ຄົນເຈັບເປັນເນາະ. ແມ່ນ ແລ້ວເພິ່ນເຖົ້າແລ້ວ ເປັນອີ່ຫຍັງໜ້ອຍໜຶ່ງກໍເຈັບແຮງ ລົ້ມໜ້ອຍໜຶ່ງກໍເຈັບແຮງ. ຄືບໍ່ຢາກແພ້ປານໃດເດ້ ສ່ວນຫຼາຍຄົນເຖົ້າມີແຕ່ຢາກລົ້ມ. ແມ່ນ ໂດຍສະເພາະພໍ່ເຮົາ ລາວຍ່າງຢູ່ຊື່ໆ ລາວກໍລົ້ມ. ບັດລົ້ມແລ້ວ ລົ້ມຕະຫຼອດ ລາວມີແຕ່ເທື່ອນັ້ນແຫຼະເຈັບແຮງນະ. ແຕ່ເພິ່ນໄປລົ້ມຢູ່ຊິໃດດອກ ມາເລືອດເຕັມຢູ່ ເຂົາກໍຈົນພາກັນ ຄົນເຖົ້າລົ້ມເນາະ. ໄປໂຮງໝໍຫຍິບບັດແຫຼະ. ແມ່ນ ຫຍິບ ຕັ້ງເທົ່າໃດເຂັມ ເຮົາກໍຈື່ບໍ່ໄດ້. ແຕ່ວ່າແຖວນີ້ເພິ່ນຫັ້ນນະເຈັບເບິດ. ຈັກຖືກຫຍັງເນາະ. ເຮົາເບິ່ງນີ້ເນາະ ໄປລົ້ມທ່າໄດ້ຂວດເຈັບເບິດ ອັນນີ້ພັດປາດ ທາງໜ້າພັດປາດ. ໂຍ ລົ້ມມາລີນະ ຄຶງບໍ່ໄດ້ ປວດໄປທົ່ວທີບແລ້ວ. ເມົາບໍ່ຈັກຄຳມື້ນະ ເບິ່ງຊົງຄືບໍ່ໄດ້ເມົາໃດ. ຖາມວ່າເມົາບໍ່ ຈັ່ງລົ້ມບໍ່. ກາງເວັນບໍ່ ຫຼືກາງຄືນ? ກາງຄືນ. ໂອ້ ໄປລົ້ມກາງຄືນ ຈັກຍ່າງອອກໄປຊິໃດ. ເຮົາເພິ່ນນອນຢູ່ເຮືອນເອື້ອຍເຮົາເດ້ ເຮົາບໍ່ໄດ້ຢູ່ເຮືອນຫຼັງ. ຕື່ນເຊົ້າມາຈົນຫົວເພິ່ນລົງ. ໂອ້ຍ ເຈັບຫົວ. ບ່ອນໄປເຮັດງານບັດກາງຄືນເດ້ ກາງຄືນບໍ່ໄດ້ນອນ ກາງເວັນນອນເນາະ. ແມ່ນ ກໍເຈົ້າຊິໂວບເນາະ. ແມ່ນ ມັນນອນກາງເວັນ ເຮົານອນບໍ່ເຕັມອີ່ມຢູ່ແລ້ວເດ້. ມາບ້ານ ບາດໄດ້ພັກຜ່ອນ. ປີໃໝ່ກີ້ນີ້ໄປເຂົ້າດາວຢູ່ໃສ? ຢູ່ເຮືອນນີ້ແຫຼະ. ຢູ່ເຮືອນ ກິນນຳກັນສາມສີ່ເອື້ອຍນ້ອງ. ບໍ່ໄດ້ໄປທາງໃດເລີຍ. ບໍ່ໄດ້ໄປທ່ຽວແບບເຂົ້າດາວຂ້າງນອກຂ້າງແນກເນາະ. ບໍ່ໄດ້ໄປ. ໄປອັນ ຄັນຢາກໄປ ຢາກໄປເບິດທຸກຄົນ ເອື້ອຍພາລູກນ້ອຍນີ້. ໄປນອກກໍມັນເບິດເງິນຫຼາຍ. ແມ່ນແຫຼະ ເຮືອນເຮົານີ້ແຫຼະສະບາຍ ມັນຈັ່ງມ່ວນ. ເມື່ອຍແລ້ວກໍນອນເນາະ. ແມ່ນ. ບ່ອນທ່ຽວກໍຫຼາຍຢູ່ເນາະ ມັນກໍລົມແຮງ ໜາວແຮງ. ແມ່ນ ໄປກໍບໍ່ຢາກໄປ ມັນອັນນັ້ນ. ອີກຢ່າງກໍຍັງບໍ່ມີຄົນຂອງໃຈເນາະ ໄປໃສກໍບໍ່ມ່ວນ. ແມ່ນ ເຂົ້ານຳເອື້ອຍນຳນ້ອງນີ້ແຫຼະ ມັນຍັງບໍ່ມີຜູ້ບ່າວໄປເຂົ້ານຳເດ້. FC ກໍຂາດຊ່ວງເຂົ້າດາວເນາະ ໜ້າຊິມາທ່ຽວແລ້ວກໍເຂົ້າດາວນຳກັນ. ບາງຄົນກໍອັນ ເຂົ້າດາວແລ້ວຊິມາຫຍັງຊັ້ນຊີ້ນະ. ເຮົາຍັງບໍ່ເຫັນຜູ້ໃດມາຈັກຄົນເລີຍ. ເຮົາກໍເລີຍ ບໍ່ຢາກຄາດຫວັງຜູ້ໃດມາແລ້ວກໍມາ. ມາກໍມາ ບໍ່ມາແລ້ວກໍແລ້ວນະເນາະ. ແມ່ນ. ແບບຄາດຫວັງໄປ ບັດຮອດມື້ໝູ່ບໍ່ມາ ບັດຄຶດອີກເນາະ. ແມ່ນ ແບບຈັກເທື່ອເທົ່າໃດ ຈັກເຂົາຊິມາແທ້ຫຼືບໍ່ຫັ້ນນະ. ເຮົາກໍບໍ່ຢາກອັນຈິງຈັງຫຍັງຫຼາຍ. ເພິ່ນບໍ່ມາຈັກໜ້ອຍຊິເສຍໃຈອີກ. ເປັນແນວໃດ ແບບຄືເຮົາຄືມັກຄົນອາຍຸລຸ້ນໃຫຍ່ ເພິ່ນມີນິໄສແບບໃດເຮົາຈັ່ງມັກຄົນລຸ້ນໃຫຍ່? ເຮົາຄິດວ່າຄົນອັນອາຍຸຫຼາຍຫັ້ນນະ ນິໄສເຂົາຊິແບບຜູ້ໃຫຍ່ນຳຫັ້ນນະ. ຕັ້ງແຕ່ເຮົາເປີດໃຈມາບໍ່ແມ່ນວ່າບໍ່ເຈີ ໄດ້ເຈີຜູ້ໜຶ່ງ. ວ່າທາງເຈົ້ານີ້ແຫຼະ. ອັນນິໄສຜູ້ໃຫຍ່. ໂອ້ ນິໄສຜູ້ໃຫຍ່ທຸກຢ່າງ ແຕ່ເຮົາບໍ່ຮູ້ວ່າເປັນຫຍັງຢູ່ດີໆລາວຫາຍໄປ ແຕ່ວ່າຍັງບໍ່ໄດ້ບລັອກບໍ່ໄດ້ຫຍັງກັນດອກ. ແຕ່ຢ່າ ເຮົາບໍ່ຢາກເວົ້ານຳລາວ ລາວຄືຊິບໍ່ຢາກລົມເຮົາຕໍ່ຫຍັງ. ປະມານນີ້ແຫຼະ. ມີຄົນແບບອາຍຸໃຫຍ່ ແລ້ວກໍນິໄສຜູ້ໃຫຍ່ທັກມາ ແຕ່ວ່າວາສະໜາເຮົາບໍ່ສົມ ເຂົາບໍ່ຈັກ ເຂົາກໍຫາຍໄປ. ແບບເພິ່ນກໍບໍ່ໄດ້ບອກໄດ້ລາເລີຍເນາະ. ແບບເພິ່ນບໍ່ໄດ້ເວົ້າອີ່ຫຍັງ ຢູ່ດີໆເພິ່ນກໍຫາຍໄປຫັ້ນນະ. ກໍຢ່າແລ້ວ ເພິ່ນຄືຊິບໍ່ຢາກລົມເຮົາຕໍ່. ຈັງຫວະ ຈັກ ບາງທີກໍໂທລະສັບເພິ່ນຕາຍເພິ່ນຫຍັງບໍ່ເນາະ ຫຼືວ່າແນວໃດ? ຈັກເດ້ ເຮົາກໍບໍ່ຮູ້. ຫຼືວ່າລອຍເມຍມາຄຸຍແລ້ວເມຍພໍ້ບໍ່? ໜ້າຈະບໍ່ແມ່ນດອກ ເພາະວ່າເຮົາເບິ່ງລາວເວົ້າຫັ້ນນະ. ລາວກໍບອກເຮົາເບິດທຸກສິ່ງທຸກຢ່າງ ແບບເປີດເຜີຍເບິດເນາະ. ເຮົາຄິດວ່າລາວໜ້າຊິຢາກລົມເຮົາຕໍ່ ແຕ່ບັດຫາຍໄປ ບັດຫາຍໄປຈຸດປຸດເລີຍ. ແມ່ນ. ເພິ່ນກໍໜ້າຊິມີເຫດຜົນຂອງເພິ່ນແຫຼະເນາະ. ແມ່ນ ແຕ່ກໍຢ່າແຫຼະ ເພິ່ນຫາຍໄປແລ້ວກໍບໍ່ເປັນອີ່ຫຍັງ ແຕ່ວ່າເຮົາມັກນິໄສລາວໄດ໋ ນິໄສລາວຜູ້ໃຫຍ່. ຄຸຍກັນແຫຼະ ລາວບໍ່ຈຸກຈິກຈຸກຈີຫັ້ນນະ. ລາວໄປເວົ້າອີ່ຫຍັງຫຼາຍ. ລາວໂທມາ ລາວແຊັດມາ ລາວກໍມີຫຍັງຊິບອກ ລາວກໍບອກເຮົາເປັນເບິດ. ເຮົາກໍບໍ່ຮູ້ດອກວ່າລາວເວົ້າຕົວະຫຼືເວົ້າແທ້ ແຕ່ເບິ່ງລາວເວົ້າຫັ້ນນະ ຄືແບບຄືຄວາມຈິງນີ້ແຫຼະ. ເຮົາກໍຄິດວ່າລາວຄືຊິບໍ່ເວົ້າອັນນັ້ນດອກ ຄືຊິບໍ່ແມ່ນຄົນຂີ້ຕົວະດອກ. ແບບລາວເວົ້າອອກມາແລ້ວແມ່ນເຈົ້າເຊື່ອນະເນາະ. ແມ່ນ ເພາະວ່າລາວແບບ ມາດລາວຄືຜູ້ໃຫຍ່ຫັ້ນນະ. ແບບວ່າຄຳເວົ້າຄຳຈາເພິ່ນແບບໜ້າເຊື່ອຖືປະມານນີ້. ແມ່ນ. ເຈົ້າກໍມັກເພິ່ນຢູ່ບໍ່ລະ? ເຮົາກໍຍອມຮັບວ່າຕອນລົມກັນໃໝ່ໆ ເຮົາແບບ ກໍເລີ່ມຮູ້ສຶກ ຮູ້ສຶກດີຢູ່. ແຕ່ບໍ່ເຖິງຂັ້ນວ່າມັກແຮງຫັ້ນນະ ເພາະວ່າເຮົາກໍລົມກັນ. ເລີ່ມຮູ້ສຶກດີນະເນາະ. ແມ່ນ. ເພາະວ່ານິໄສລາວຫັ້ນນະ ຕົງກັບແບບເຮົາມັກທຸກຢ່າງເລີຍ. ເຮົາກໍເລີຍລົມກັບລາວຮູ້ສຶກແບບ ໂອ້ ໂອເຄກວ່າຄົນອື່ນຫັ້ນນະ. ແຕ່ຢູ່ດີໆລາວກໍຫາຍ ຫາຍໄປແບບບໍ່ມີເຫດຜົນເລີຍເນາະ ບໍ່ໄດ້ບອກຈັກຄຳເລີຍ. ໂດຍ ບໍ່ໄດ້ບອກ ບໍ່ໄດ້ຫຍັງ ມັນກໍຫາຍໄປ. ຢ່າງໜ້ອຍໆໃຫ້ລາວແຊັດມາເວົ້າກັບເຮົາວ່າ ເປັນຫຍັງລາວຄືຫາຍໄປ ເຮົາເຮັດອີ່ຫຍັງຜິດບໍ່ ເຮົາຢາກຮູ້ຫັ້ນນະ. ເພາະບໍ່ໄດ້ຜິດບໍ່ໄດ້ຖຽງຫຍັງກັນໃດ. ຢາກຮູ້ເຫດຜົນປະມານນີ້ເຈົ້າ. ແມ່ນ ທາງເຈົ້ານະ ເຮົາຢາກຮູ້ວ່າ ຈົນຄູ່ມື້ນີ້ເຮົາຍັງຄິດຢູ່ວ່າ ເຮົາເຮັດອີ່ຫຍັງຜິດເນາະ ເປັນຫຍັງລາວຄືຫາຍໄປ. ງົງກັບຕົວເອງຢູ່ຫວາ? ແມ່ນ. ຢ່າງໜ້ອຍໆໃຫ້ລາວແຊັດມາເວົ້າກ່ອນວ່າ ຂ້ອຍບໍ່ຖືກໃຈອີ່ຫຍັງເຈົ້າ ອັນນັ້ນອັນນີ້ຫັ້ນນະ ເຮົາຊິໄດ້ຮູ້ຫັ້ນນະ. ແຕ່ກໍຢ່າແຫຼະ. ຖ້າວ່າລາວນັ່ງເບິ່ງຄລິບຢູ່ຕອນນີ້ ເຈົ້າຢາກຖາມຫຍັງ ຢາກບອກຫຍັງກັບລາວ? ເຮົາຢາກຮູ້ວ່າເຮົາເຮັດອີ່ຫຍັງຜິດ ລາວຄືຫາຍໄປ. ເຮົາຢາກຮູ້ອັນນີ້ແຫຼະ ແບບຄາໃຈແຮງອີ່ຫຼີໃດ. ຟັງໄວ້ເດີ ອ້າຍເພິ່ນເດີ. ຕັ້ງແຕ່ດົນໆແລ້ວ ເຮົາຍັງຄິດຢູ່ວ່າ ໂອ້ ເຮັດຫຍັງຜິດເນາະ ລາວຄືຫາຍໄປ. ເຮົາແຄ່ຢາກຮູ້ຫັ້ນນະ. ຖ້າວ່າເຫັນຄລິບນີ້ແລ້ວກໍແຊັດມາບອກແດ່ເນາະ. ແມ່ນ. ແຊັດມາບອກ. ບໍ່ກັບມາລົມກັນຕໍ່ກໍໄດ້ ແຕ່ຢາກຮູ້ວ່າອັນ ຢາກຮູ້ເຫດຜົນເນາະ. ແມ່ນ ຢາກຮູ້ວ່າເຮັດຫຍັງຜິດຄືຫາຍໄປ. ຂ້ອຍຄຽດເຈົ້າ ເຈົ້າໄປຫັ້ນ ຂ້ອຍຄຽດເຈົ້າ ເຈົ້າໄປນີ້ ຊິກໍບອກເນາະ. ແມ່ນ. ເຮົາ ເຈົ້າຈັ່ງຈະໄດ້ຮູ້ເນາະ. ແມ່ນ ອັນນີ້ບໍ່ໄດ້ຜິດບໍ່ໄດ້ຫຍັງກັນໃດ. ແຕ່ຢູ່ດີລາວກໍງຽບໄປເລີຍ ເຮົາແຊັດຫາລາວກໍບໍ່ຕອບ ເຮົາພັດວ່າເປັນຄົນແບບບໍ່ຈຸກຈິກຈູ້ຈີ້ ຄັນເຂົາບໍ່ຕອບແລ້ວເຮົາກໍບໍ່ແຊັດໄປອີກໃດ. ເຮົາເປັນຄົນແນວນີ້ ເຮົາອາຍຕົວເອງ ແບບແຊັດໄປທຳອິດແລ້ວເຂົາບໍ່ຕອບເນາະ ສະແດງວ່າເຂົາບໍ່ຢາກເວົ້ານຳແລ້ວ. ກໍເລີຍຢ່າງຽບເລີຍ. ສົມມຸດຄັນມີຜົວນີ້ກໍຢ້ານຊິບໍ່ມັກໂທນຳປານໃດດອກເນາະ. ຍັງບໍ່ຮູ້ເດີຟີວຜົວນີ້ ແຕ່ວ່າຟີວຜູ້ບ່າວຜູ້ສາວນີ້ ຄັນວ່າເຂົາບໍ່ອັນນັ້ນ ຄັນເຂົາບໍ່ຕອບກັບແລ້ວແມ່ນ ແມ່ນ ຢ່າຕິ ແຊັດເທື່ອດຽວເທົ່ານັ້ນ ເຂົາບໍ່ຕອບກັບແລ້ວເຮົາກໍຢ່າເລີຍ. ສາວມີນາເພິ່ນຊິປະມານນີ້ທຸກຄົນ. ເຂົາກໍໜ້າຊິຄິດວ່າ ບໍ່ແມ່ນເຮົາຄິດວ່າລາວໜ້າຊິມີຜູ້ສາວໃໝ່ເນາະ ລາວໄປເຫັນຄລິບຄົນອື່ນແລ້ວລາວລົມຄົນອື່ນບໍ່ ຫຍັງປະມານນີ້. ແນວນີ້ກໍ ປ່ອຍໃຫ້ສາວມີນາງົງໆຢູ່ ເປັນໄກ່ຕາແຕກຢູ່ເນາະ. ເຮົາລະຄິດຢູ່ຕັ້ງແຕ່ດົນໆແລ້ວໃດ ເລີ່ມລົມກັນໄດ້ປະມານເທົ່າບໍ່ ຮອດບໍ່ 2 ທິດນີ້ແຫຼະ. ລົມກັນແລ້ວຢູ່ດີໆລາວຫາຍໄປເລີຍ. ແຕ່ ຄັນລົມກັນ 2 ທິດກໍຍັງຮູ້ສຶກດີຫຼາຍເຕີບເນາະ. ແມ່ນ ທີ່ເຮົາອັນເຄີຍເວົ້າໃນຄລິບເຈົ້າແຫຼະ ຜູ້ນັ້ນ. ອັນນັ້ນ ລາວແຊັດມາເທື່ອສຸດທ້າຍແລ້ວວ່າຍັງບໍ່ໄດ້ປິດໃຈບໍ່ ລາວຖາມເຮົາຊີ້ ເຮົາວ່າ ຖ້າເຈົ້າໃຫ້ເຮົາປິດໃຈ ເຮົາກໍຊິປິດ ເຮົາຖາມບອກລາວຊີ້. ເຮົາບໍ່ຢາກເວົ້າລາຍລະອຽດໄປຫຼາຍກວ່ານີ້ ແຕ່ຢູ່ດີລາວກໍງຽບໄປເລີຍ. ເຮົາຍັງງົງ ຖ້າລາວໄດ້ຍິນຄລິບນີ້ ລາວໜ້າຊິຮູ້ວ່າແມ່ນລາວ. ລາວກໍຍັງບໍ່ໄດ້ບລັອກຂ້ອຍດອກ ລາວກໍໂຊອັນນັ້ນຫຼິ້ນຢູ່. ເຮົາກໍເຫັນອັນນັ້ນ ຄັນບລັອກຢູ່ໃນລາຍຫັ້ນນະ ມັນຊິບໍ່ເຫັນອີ່ຫຍັງເລີຍ ມັນຊິໂທບໍ່ໄດ້ ແຊັດບໍ່ໄດ້. ອັນນີ້ມັນຍັງເຫັນການໂທກັນຫຍັງໄດ້ຢູ່ ລາວຍັງບໍ່ໄດ້ບລັອກເຮົາ. ລາວຍັງຢູ່ນະເນາະ ຢູ່ແບບຈອບໆເຈົ້າເນາະ. ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ວ່າລາວເປັນອີ່ຫຍັງ ມີຫຍັງບໍ່ຖືກໃຈບໍ່ເນາະ. ນັ້ນແຫຼະ ຄັນວ່າເຫັນຄລິບນີ້ນະ ແຊັດມາບອກເຮົາແດ່ວ່າເຮົາເຮັດອີ່ຫຍັງຜິດ ຈະໄດ້ປັບປຸງຕົວເອງເນາະ. ແມ່ນ ເພາະວ່າເຮົາກໍເລີ່ມແບບເຮົາຮູ້ສຶກດີກັບລາວແທ້ແຫຼະ ແຕ່ກໍຊ່າງແຫຼະ ຄັນວ່າ ຄັນລົມໄປດົນໆ ສົມມຸດວ່າລາວມາຂໍມາແຕ່ງ ກ້າເອົາໄດ້ບໍ່? ກໍເອົາໄດ້ ເພາະວ່າເຮົາບໍ່ໄດ້ວ່າແນມຄົນທີ່ໜ້າຕາໄດ້ ລາວເບິ່ງໂອເຄເບິດທຸກສິ່ງທຸກຢ່າງຫັ້ນນະ ນິໄສ ໜ້າຕາ ແບບຜູ້ໃຫຍ່ ເວົ້າແບບຄືຜູ້ໃຫຍ່ເບິດທຸກສິ່ງທຸກຢ່າງ. ວ່າຂໍອະນຸຍາດເພິ່ນຫົວລ້ານຫົວຫຍັງກໍບໍ່ໄດ້ຕິເນາະ. ບໍ່. ໂອ້ ລາວໄປຫັ້ນ ລົມກັນທຳອິດນະ ລາວໄປໃສລາວໂທຫາເຮົາໄດ໋ ລາວບອກວ່າ ຂ້ອຍຢູ່ຫັ້ນຢູ່ນີ້ເດີ ແບບເຮົາມັກນິໄສລາວແຮງ. ຄັກເນາະ. ແມ່ນ ເພາະວ່າລາວນິໄສຄືເຮົາ ໄປຫັ້ນໄປນີ້ເຮົາກໍບອກຫັ້ນ ກໍເປັນແບບລາວຫັ້ນແຫຼະ ຂະໜາດລາວອອກໄປນອກລາວຍັງໂທຫາເຮົາ. ລາວກໍບອກວ່າ ອ້າຍຢູ່ຫັ້ນຢູ່ນີ້ເດີ ເຮົາມັກນິໄສລາວໂຕນີ້ແຫຼະ. ແຕ່ກໍຢ້ານແຫຼະ ລາວໜ້າຊິມີຜູ້ສາວໃໝ່ແລ້ວຊິບອກ ແຄ່ຢາກຮູ້ຊື່ໆວ່າເປັນອີ່ຫຍັງ ຄືວ່າງຽບໃສ່ເຮົາຫັ້ນ. ພໍຈະໄດ້ຫາຍງົງນະເນາະ. ແມ່ນ ຄຸມື້ນີ້ເຮົາຍັງຄິດຢູ່ ຄິດລຳໄປລຳມາຢູ່. ຖາມຕົວເອງນະເນາະ ຕັ້ງຄຳຖາມຖາມຕົວເອງ. ແມ່ນ. ບັດນີ້ເປີດໃຈລອບນີ້ກໍຖ້າວ່າເພິ່ນກັບມາຄຸຍກໍຄຸຍຢູ່ເນາະ. ຄຸຍ. ຖ້າວ່າຜູ້ໃໝ່ເຂົ້າມາກໍຄຸຍ. ແມ່ນ. ຄຸຍເບິ່ງຊະກ່ອນ. ຄືເຈົ້າຕອນນີ້ນີ້ພ້ອມຊິສ້າງຄອບຄົວຈິງແທ້ບໍ່? ພ້ອມ. ເພາະວ່ານັ້ນ ເຮົາກໍລົມກັບໃຜ ເຮົາກໍລົມຈິງຈັງ ເຮົາຮູ້ໂຕເຮົາລົມໃຜ ເຮົາກໍລົມຈິງຈັງ ເປັນອີ່ຫຍັງຄືແບບ ບໍ່ເລີຍບໍ່ເລວແບບບໍ່? ແມ່ນ. ເປັນຫຍັງຄືແບບຢູ່ດີແບບບາງຄົນກໍຫາຍໄປ ແບບລາວເຮົາມີຫຼາຍອີ່ຫຼີໃດ. ບໍ່ແມ່ນມີແຕ່ລາວຜູ້ດຽວໃດ ຄືແບບອັນຊ່ອງນາງເອື້ອຍບຸນປ່ຽງກໍມີຜູ້ໜຶ່ງ ແລ້ວກໍລົມກັນວ່າອີ່ຫຍັງວະ ຫວ່າງຊິເຂົ້າດາວນີ້ນະ ແລ້ວກໍຫາຍໄປອີກ ອັນນັ້ນກໍໄດ້ ງົງອີ່ຫຍັງ ເຮົາກໍງົງຢູ່ຄຸມື້ນີ້ນະ. ຊ່າງເປັນ ເນາະ ຄືວ່າເຮົາກໍຕັ້ງໃຈລົມເຂົາຢູ່ນະ ແລ້ວ ມັນແນວມີແນວໃຫ້ຫຼີກບໍ່ເນາະ. ຈັກ ຫຼືວ່າຊິບໍ່ແມ່ນຄູ່ເຮົາບໍ່ ກໍເລີຍຫາຍໄປ. ໃຜກໍໄດ້ເນາະ ມາຊ່ວຍນ້ອງມີນາເພິ່ນລົງແຕ່ຄານທອງສັກທີເຖີດ. ຢູ່ໄປດົນເຮົາກໍອາຍຸຫຼາຍຂຶ້ນ ແລ້ວກໍເຖົ້າໄປນຳເນາະ. ແມ່ນ. ເຮົາສ້າງຄອບຄົວໄປແຕ່ຕອນນີ້ກໍພໍດີພໍງາມ. ແມ່ນ. ຄົນ ອັນໝູ່ລຸ້ນດຽວກັນ ແລ້ວກໍຈົນໄດ້ລູກໄດ້ຜົວກັນ ຍັງແຕ່ເຮົານີ້ແຫຼະຊິບອກ. ແບບໃນກາງບ້ານນີ້ເຮົາຊິໄປຫຼິ້ນກໍມີແຕ່ໝູ່ສ້າງຄອບຄົວເບິດແຫຼະເນາະ. ແມ່ນ. ກໍເລີຍຢູ່ແຕ່ເຮືອນ. ຈົນອຸ້ມລູກອຸ້ມເຕົ້າເລີຍ ກໍບໍ່ກ້າໄປຫຼິ້ນນຳເຂົາເລີຍເນາະ ເຮົາ ອາຍແລ້ວເນາະ. ເຮົາກໍຍັງເປັນສາວເປັນອີ່ຫຍັງຢູ່. ໄປເລື້ອຍ ເຂົາຊິວ່າມັກຜົວມັກເມຍເຂົາອີກເດ້. ແມ່ນ. ເນາະ ມັນບໍ່ ເຄີຍເຈີແລ້ວເທື່ອໜຶ່ງ ແບບໝູ່ເຮົາຫັ້ນມີຜົວແລ້ວໄປຫຼິ້ນນຳກັນ ຫຼິ້ນນຳກັນດຸໆ ແລ້ວເຂົາວ່າຜົວເຂົາມັກເຮົາ ບັດນີ້ນະ ຈົນຜິດກັນຈົນເທົ່າຄຸມື້ນີ້ ເຮົາກໍເລີຍຫຼາບເລີຍ. ຄຸມື້ນີ້ເຮົາບໍ່ໄດ້ໄປຫຼິ້ນນຳໃຜໃດ ຢູ່ແຕ່ນຳຫຼານເຮົາ ແລ້ວກໍເອື້ອຍເຮົາ ຢູ່ກັບຄອບຄົວເຮົາ. ແມ່ນ. ບໍ່ໄດ້ຄ່ອຍໄປໃສ ແຕ່ລະມື້ກໍຢູ່ນຳກັນສາມສີ່ເອື້ອຍນ້ອງ ບໍ່ໄດ້ໄປຫຼິ້ນນຳໃຜ. ສະຫງົບດີເນາະ. ແມ່ນ. ຜິດກັນກໍຜິດກັນແຕ່ເອື້ອຍນ້ອງເຮົາ ແລ້ວກໍມັນກໍດີກັນຄືເກົ່າແມ່ນບໍ່? ແຕ່ວ່າຜິດກັບໝູ່ນີ້ ໂອ້ຍ ເຈັບຫົວ ເວົ້າສຽດເວົ້າສີກັນຢູ່ບໍ່ເຊົາ. ຄ້ານສໍ້ສະໝອງເນາະ. ແມ່ນ. ຈົນວ່າຊິເຮົາໄປແຍ່ງແນວນັ້ນນີ້ ທັງທີ່ເຮົາໄປຫຼິ້ນນັ້ນແຫຼະ. ແມ່ນ. ຄຸມື້ນີ້ຄັນວ່າໝູ່ເຮົາແຕ່ລະຄົນ ໃຜເອົາຜົວແລ້ວເຮົາບໍ່ຫຼິ້ນນຳເລີຍໃດ. ບາງຄົນກໍເວົ້າໃສ່ເຮົາວ່າ ອິດສາກູບໍ່ ກູໄດ້ຜົວຕົວເອງບໍ່ໄດ້ ແລ້ວບໍ່ຫຼິ້ນນຳກູ. ໂອ້ຍ ເນາະ ຈັກແມ່ນອີ່ຫຍັງເນາະ ຄົນເຮົານີ້ກໍຄວາມຄິດ ຈັກເອົາຫຍັງຄິດ. ນັ້ນແຫຼະ ເຮົາກໍງຶດ ຄົນໃກ້ເຮືອນນີ້ແຫຼະ ເພິ່ນອັນນັ້ນ ເພິ່ນເອົາຜົວ ແລ້ວເຮົາກໍບໍ່ໄດ້ຫຼິ້ນນຳ ແບບເຂົາມີ ເຂົາສ້າງຄອບສ້າງຄົວແລ້ວນະ. ແລ້ວເຮົາກໍບໍ່ໄດ້ຄ່ອຍຢູ່ບ້ານ ເຮົາກໍໄປເຮັດວຽກ. ແລ້ວໄດ້ຍິນອັນໄປເວົ້ານຳໝູ່ເຮົາອີກຜູ້ໜຶ່ງວ່າ ເຮົານະອິດສາເພິ່ນນະໄດ້ຜົວ ວ່າຊັ້ນແຫຼະ ຕົວເອງບໍ່ໄດ້ ແລ້ວບໍ່ຫຼິ້ນນຳໝູ່. ເຮົາຈົນເຮົາອົດຫົວຢູ່ ເຮົາແນມ ເຮົາເຫັນໜ້າມັນຄຸມື້ນີ້ ເຮົາຍັງຢາກຫົວຢູ່. ແລ້ວກໍບໍ່ໄດ້ປາກນຳກັນເລີຍເດ້. ຊິແມ່ນຊ່າງຄຶດເນາະ ຄົນນີ້ກໍເນາະ ຫຼາຍຄົນຫຼາຍຄຶດເນາະ ຄືວ່ານັ້ນແຫຼະ. ໂອ້ຍ ໝູ່ໄດ້ຜົວໃຜຊິໄປອິດສາເນາະ. ກໍແຮ່ງດີໃຈນຳແຫຼະເນາະ. ແມ່ນ ບຸນໃຜບຸນມັນ. ແມ່ນ. ໄດ້ຜົວກໍບໍ່ແມ່ນວ່າຊິໄດ້ດີທຸກຄົນເນາະ ຄຸມື້ນີ້ນະ. ໄດ້ຜົວດີກໍດີໄປເນາະ. ແມ່ນ. ຄັນໄດ້ຜົວບໍ່ດີນີ້ກໍ ໂອ້ຍ ສ່ຳໄດ້ໄປສັງມາເຮືອນພຸ້ນແຫຼະ. ນີ້ແຫຼະ ເຮົາຈຶ່ງແບບວ່າ ຢາກເລືອກເບິ່ງດີໆກ່ອນ ບໍ່ແມ່ນວ່າຕົວເອງຫັ້ນງາມເລືອກໄດ້ໃດ ແຕ່ວ່າຊິອັນຢູ່ນຳກັນມັນກໍຕ້ອງເບິ່ງກັນໄປດີໆ. ເຮົາບໍ່ຢາກເສຍໃຈເນາະ. ແມ່ນ ເຮົາ ອີກຢ່າງໜຶ່ງເຮົາບໍ່ຢາກເປັນແມ່ຮ້າງນາງໝ້າຍຫັ້ນນະ. ຄືເລືອກແລ້ວ ແລ້ວກໍຢາກເລືອກເລີຍສຳລັບເຈົ້ານີ້ເນາະ. ແມ່ນ ເຮົາກໍຮູ້ວ່າມັນອັນເປັນໄປຍາກ ແບບວ່າ ຄັນເຂົາບໍ່ແມ່ນຄູ່ເຮົາ ເຮົາກໍໄດ້ເລີກໄດ້ລາ ແຕ່ວ່າເຮົາກໍຢາກແບບວ່າ ຢູ່ນຳກັນແລ້ວສະບາຍໃຈຫັ້ນນະ. ຄືມີຜູ້ໜຶ່ງຜິດກັນຢູ່ທຸກມື້ ທຸກມື້ຜູ້ນັ້ນນະ ເຮົາກໍພະຍາຍາມຢື້ກັບລາວໄວ້ ຕັ້ງບໍ່ຢາກເລີກກັນຫັ້ນນະ. ຄັນລາວຄຽດເຮົາ ເຮົາກໍງໍ້ລາວ ແບບຈົນມັນຢື້ບໍ່ໄຫວເລີຍຫັ້ນນະ ເຮົາຄິດວ່າ ຊິເອົາກັນໄປໄດ້ບໍ່ ຈົນມັນຮອດຈຸດອີ່ມຕົວນະເນາະ. ແມ່ນ ຂະໜາດວ່າລົມ ເຮົາລົມກັບລາວດົນໄດ໋ ອ້າຍນັ້ນນະ. ເພາະວ່າເປີດໃຈມານີ້ກໍຊິຮອດຕິເນາະ 2 ເດືອນ. ປະມານນັ້ນແຫຼະ ຢາກເຂົ້າແລ້ວ. ເຮົາຫາກໍເລີກກັບລາວນີ້ແຫຼະ. ເລີກກັບລາວປະມານໄດ້ສອງສາມທິດ ຊິບອກ 2 ທິດ. ຜິດກັນຢູ່ທຸກມື້ ເຮົາຄິດ ໂອ້ຍ ຊິເອົາກັນໄປໄດ້ແນວໃດເດ້ ຄັນເອົາກັນເປັນຜົວເປັນເມຍບໍ່ຂ້າກັນຊະ. ນີ້ຄັນຍັງບໍ່ໄດ້ເອົາກັນເດ້ນີ້ເນາະ. ແມ່ນ ຜິດກັນແບບມາຍົກມາແຍກເລື່ອງເລັກໆນ້ອຍໆຫັ້ນນະ. ເຮົາລະ ໂອ້ຍ ຊິເປັນຕາເອົາມາເປັນຜົວຢູ່ບໍ່? ແຕ່ວ່າລາວຫັ້ນ ແນວອື່ນຫັ້ນດີເບິດທຸກຢ່າງ ແຕ່ເສຍຢ່າງດຽວລາວມັກຜິດກັນຫັ້ນນະ ແລ້ວມັນເປັນນຳເຮົາ ເຮົາກໍບໍ່ເຂົ້າໃຈ. ແຕ່ວ່າເຮົາຫັ້ນ ເວລາໄປຫັ້ນໄປນີ້ ເຮົາບອກລາວຈັກທີໃດ. ແຕ່ກໍຍັງຜິດກັນຄືເກົ່າ. ບໍ່ແມ່ນວ່າຜິດກັນເລື່ອງເງິນເລື່ອງຄຳກັນເນາະ. ບໍ່. ແບບມັນຢາກຜິດແລ້ວຜິດຂຶ້ນມາເລີຍໂລດ. ລາວຫາກມີແນວເວົ້າ. ເວົ້າມາຍອກມາແຍກ ເຮົາພັດ ຈັກເຮົາເປັນຄົນແນວໃດ ເຮົາບໍ່ມັກແນວນັ້ນ. ຖຽງກັນວ່າໄດ້ເນາະ. ເຮົາລະວ່າ ໂອ້ຍ ເວົ້າໄປລະ ລຳເວົ້າລຳໄປລຳມາ. ຜິດກັນເລື່ອຍກໍສໍ້ສະໝອງໄດ້ເນາະ. ຜິດກັນເລື່ອງມາຍອກມາແຍກເພິ່ນ ຜິດກັນແນວບໍ່ເປັນຕາຜິດ. ສໍ້ສະໝອງເຖົ້າໄວ ຊີຣຽສແລ້ວບາດ. ຄັນຢູ່ນຳກັນ ເຮົາວ່າເຮົາຊິບໍ່ໄດ້ກິນເຂົ້າກັບ ທຸກມື້ບໍ່ ບັດໄດ້ລູກໄດ້ເຕົ້າມາ ບັດແຮງຂີ້ຮ້າຍບາດນີ້ ສົມມຸດວ່າເນາະ ເພິ່ນແຮງຊິຈີ້ມເຮົາຢູ່ຊັ້ນແຫຼະ ເຮົາກໍຕັດບັນຫາ ເຮົາ ເລີກ ຕ່າງຄົນຕ່າງໄປຊະ ວ່າຊີ້ແຫຼະ ຄັນອ້າຍເປັນແນວນີ້ ເຮົາເປີດໃຈໃໝ່ເດີ ເຮົາກໍບອກລາວຕາມ ບອກຮຽບຮ້ອຍ ຄືຕອນນີ້ເຈົ້າໂສດ 100% ເນາະ ໂດຍ ເຮົາກໍບອກລາວວ່າ ເປັນແນວນີ້ເປີດໃຈໃໝ່ເດີ ລາວວ່າ ເປີດໂລດ ລາວກໍຊີ້ແຫຼະ ຢ້ານ ເຮົາຄິດວ່າລາວຕ້ອງເຫັນຄລິບຢູ່ແລ້ວ ຖ້າເຮົາເປີດໃຈໃໝ່ ເຮົາກໍບອກຕາມຕົງນັ້ນເນາະ ແມ່ນ ບໍ່ແມ່ນແບບວ່າຜິດເປີດອັນໃຈມາ ເຂົາຊິມາຜິດຖຽງກັນໃນຊ່ອງເຂົາອີກ ມັນຕາຍອີກແຫຼະ ເຮົາບອກລາວຕາມຕົງວ່າ ຄັນອ້າຍເປັນແນວນີ້ ເຮົາຊິເປີດໃຈໃໝ່ເດີ ບອກລາວຊີ້ ບອກລະອຽດຮຽບຮ້ອຍເນາະ ແມ່ນ ຈະໄດ້ ເພາະວ່າເຂົາມາຄອມເມັນ ເມຍຂ້ອຍ ຜູ້ສາວຂ້ອຍ ຢູ່ນະ ຖຽງກັນ ເລີກກັນຍັງຊັ້ນຊິ ເອົາອີກແລ້ວເນາະເຮົາ ເພາະວ່າຕອນຫັ້ນຂາດກັນແລ້ວອີ່ຫຼີ ບໍ່ໄດ້ຕິດຕໍ່ ບໍ່ໄດ້ລົມ ບໍ່ໄດ້ອີ່ຫຍັງ ລາວບອກເຮົາໃຫ້ເຮົາບລັອກລາວ ເຮົາກໍເລີຍບລັອກ ຄຳລາວບອກເນາະ ເຮົາເປັນຄົນອັນນີ້ໄດ້ ບອກແນວໃດເຮັດແນວນັ້ນ ແຕ່ວ່າ ຊັ້ນໆ ເຈົ້າກໍບລັອກອ້າຍຊະ ລາວຊີ້ແຫຼະ ເຮົາກໍເລີຍບລັອກ ຫາກເຈົ້າກໍຍັງແບບບໍ່ທັນໄດ້ຢາກເລີກປານໃດບໍ່ ຫຼືວ່າຈັ່ງໃດ? ຄວາມຈິງເຮົາບໍ່ໄດ້ຢາກເລີກກັບລາວເລີຍ ເຮົາເວົ້າແທ້ ຄຸມື້ນີ້ຍັງຄິດຮອດຢູ່ເດ້ ບໍ່ແມ່ນວ່າບໍ່ຄິດຮອດ ເພາະວ່າອັນຕັ້ງແຕ່ລົມກັນມາຫັ້ນນະ ເລື່ອງອື່ນຫັ້ນເຂົ້າໃຈກັນເບິດທຸກສິ່ງທຸກຢ່າງ ແຕ່ມັນມາຜິດກັນເລື່ອງເວົ້າຫຍອກມານີ້ ມັນກໍມີຄົນລົມກັນດົນເນາະ ກໍດົນເຕີບ ເກືອບຊິເຂົ້າ 2 ເດືອນ ມັນກໍຕ້ອງມີຄວາມຜູກພັນຫຍັງ ໂທຫາກັນທຸກມື້ ລົມກັນທຸກມື້ ເຮົາກໍຍັງຄິດຮອດລາວຢູ່ໃນຄຸມື້ນີ້ ຢ່າແຫຼະ ມັນເປັນໄປແລ້ວເນາະ ມັນຄືຊິເຂົ້າກັນບໍ່ໄດ້ແລ້ວ ເຮົາຖາມລາວວ່າລາວບໍ່ມັກຫຍັງ ບໍ່ແມ່ນເຮົາປ່ຽນບໍ່ໄດ້ໃດ ເຮົາປ່ຽນໄດ້ ເຈົ້າກໍພະຍາຍາມຍົວະ ພະຍາຍາມງໍ້ຢູ່ແຕ່ລະຄັ້ງອະຕິ ແມ່ນ ບາງເທື່ອຫັ້ນນະ ເຮົາພະຍາຍາມງຽບໆ ຢາກງຽບໄປເລີຍຫັ້ນນະ ແຕ່ເຮົາເຮັດບໍ່ໄດ້ ໃຈເຮົາກໍແຊດຫາລາວຄືເກົ່າ ທີ່ວ່າມັກກໍແມ່ນວ່າເຮົາລົມກັນດົນເດ້ ບໍ່ແມ່ນວ່າແມ່ນລົມກັນດຳມື້ສອງມື້ ຄັນນະເຮົາບໍ່ໄດ້ຄິດອີ່ຫຍັງດອກ ອັນນີ້ລົມກັນເກືອບເຂົ້າ 2 ເດືອນ ກໍມີສາຍສຳພັນແລ້ວເນາະ ແມ່ນ ແລ້ວອີກຢ່າງໂທລົມກັນທຸກມື້ ແຕ່ຢູ່ດີໆ ອັນນັ້ນແບບບໍ່ເຂົ້າກັນບໍ່ໄດ້ ສະຫຼຸບແລ້ວເຈົ້າຕອນນີ້ຢູ່ໃນຊ່ວງອົກຫັກເນາະ ກໍຢາກອົກຫັກໜ້ອຍໜຶ່ງ ແຕ່ກໍເລີ່ມເຮັດໃຈໄດ້ແລ້ວແຫຼະ ກໍເລີຍມາເປີດໃຈ FC ເຂົ້າມາຢຽວຢາຫົວໃຈຂອງສາວມີນາເພິ່ນນີ້ເດີທຸກຄົນເອີຍ ຄັນບໍ່ເຖິງຂັ້ນວ່າຊິເອົາເຮັດລູກເຮັດເມຍກະ ອັນຄຸຍກັນລົມກັນກໍໄດ້ເນາະ ຄົບກັນເບິ່ງກ່ອນ ຄັນກະຊິເອົາເຮັດລູກເຮັດເມຍແລ້ວກໍຈັ່ງວ່າກັນເນາະ ທາງສາວມີນາເພິ່ນນີ້ຢາກສ້າງຄອບຄົວອີ່ຫຼີ ໂດຍ ເພາະວ່າອາຍຸເພິ່ນກໍຫຼາຍແດ່ແລ້ວຫັ້ນນະ 21 ປີ ຄັນເພື່ອຊິໄດ້ລູກອີກເນາະ ສົມມຸດເພື່ອລູກເຮົາໄດ້ລູກໄດ້ຜົວນີ້ ເຈົ້າກໍ 40 ປາຍ ຢາກ 50 ແລ້ວເດ້ບາດ ແມ່ນ ເນາະ ຄົນຄຸມື້ນີ້ບໍ່ໄດ້ຍືນປານໃດແລ້ວ ເວົ້າສາທຸໃຈມາໄວເວນເນາະ ເດັກນ້ອຍໆກໍເສຍແລ້ວ ເວົ້າທາງຕາບໍ່ເຫັນນະ 55 ຫຼື 60 ນີ້ ເອົາວ່າຢາກຍືນເລີຍເດ້ ເລີ່ມຢາກໄປແລ້ວເດ້ ເລີ່ມຢາກໄປແລ້ວສາວມີນາ ກໍອີ່ຫຼີ ບໍ່ແມ່ນວ່າຕັ້ງເວົ້າເນາະ ຄົນຄຸມື້ນີ້ກໍບໍ່ໄດ້ຍືນປານໃດ ສ່ຳເຮົານີ້ກໍພໍດີແລ້ວ ເພື່ອສ້າງຄອບສ້າງຄົວ ຈັກໜ້ອຍວ່າ 35 ໄດ້ລູກບໍ່ໄດ້ແລ້ວບາດ ແມ່ນ ມີລູກຍາກ ມີລູກຍາກ 30 ຂຶ້ນໄປແລ້ວເລີ່ມມີລູກຍາກ ຕອນຂ້ອຍອັນໄດ້ລູກຫຼ້າຂ້ອຍນະ ອາຍຸຂ້ອຍພໍດີ 35 ຕໍ່ 36 ໄປນີ້ແພດເພິ່ນບອກວ່າ ໂອ້ຍ ພວກເຈົ້າໃຫ້ໄດ້ລູກເຮັດຫຍັງ ເພິ່ນວ່າປະມານນີ້ເດ້ ມັນສ່ຽງມັນຫຍັງ ເພິ່ນວ່າປະມານນີ້ ທ່ານໄດ້ຍິນເຂົາເຈົ້າເວົ້າຢູ່ ເລີ່ມ 30 ຂຶ້ນໄປແລ້ວມັນເອົາລູກຍາກ ມັນຢູ່ໃນເກນອັນຕະລາຍເດ້ ເພິ່ນບໍ່ຢາກໃຫ້ເອົາ ອັນນີ້ກໍພໍດີແຫຼະ ພໍດີງາມ ພໍດີສ້າງຄອບຄົວ ເບິ່ງເອົາ ລົມເອົາເນາະ ໂດຍ ກໍໂອເຄ ແຕ່ຂໍຢ່າງດຽວ ລົມແລ້ວຢ່າຫາຍໄປ ແບບລົມແລ້ວຫາຍໄປ ລົມແລ້ວຫາຍໄປ ຈັກມັນເປັນອີ່ຫຍັງ ເຮົາກໍບໍ່ຮູ້ ເຮົາຍັງງົງ ບໍ່ຢາກໃຫ້ເກີດແບບເກົ່າເນາະ ແມ່ນ ຄັນຊິໄປອີ່ຫຼີກໍໃຫ້ບອກ ບໍ່ ໃຫ້ບອກວ່າ ຂ້ອຍບໍ່ມັກອັນນັ້ນອັນນີ້ເດີ ຂ້ອຍຮັບບໍ່ໄດ້ ບໍ່ແມ່ນວ່າຢູ່ດີໆແລ້ວກໍລົມກັນແລ້ວຫາຍໄປແບບນີ້ຫັ້ນ ຄືແບບເຮົາລົມ ເຮົາກໍຕັ້ງໃຈລົມແມ່ນບໍ່ ຫາຍໄປ ເຮົາກໍຢາກຮູ້ວ່າເຮົາເຮັດອີ່ຫຍັງຜິດ ມາຫຼອກໃຫ້ມັກແລ້ວມັນຫາຍໄປ ແລ້ວເຮົານີ້ນະ ເຮົາຍັງເປັນຄົນຄິດຫຼາຍ ເຮົາກໍຄິດຢູ່ ເຮັດອີ່ຫຍັງຜິດເນາະ ເຂົາຄືບໍ່ບອກ ຄັນບອກເຮົາຊິບໍ່ຄິດຫຍັງເລີຍເດ້ ເຮົາຜິດຕົວນັ້ນຕົວນີ້ ແລ້ວກໍແລ້ວເນາະ ແມ່ນ ບໍ່ແມ່ນວ່າຜິດຕົວນັ້ນບໍ່ຖືກໃຈແລ້ວແບບບໍ່ບອກບໍ່ກ່າວແລ້ວຫາຍໄປເລີຍຫັ້ນນະ ອັນນີ້ຕັ້ງຄຳຖາມ ຖາມຕົວເອງຢູ່ແລ້ວເນາະ ເຮົາຢາກຮູ້ວ່າເຮົາເຮັດອີ່ຫຍັງຜິດແບບນີ້ ມີທາງເຈົ້າຜູ້ໜຶ່ງ ແລ້ວກໍທາງອັນຊ່ອງເອື້ອຍບຸນປ່ຽງຜູ້ໜຶ່ງ ສາວມີນາປະກາດຕາມຫາເດີ FC ສອງຄົນນີ້ນະ ຖືກ FC ທ່ານໃດກະ ຜູ້ໃດເຫັນຄລິບແລ້ວມານັ້ນມາແຊັດຫາເຮົາເດີ ແບ ຕ່ວ່າອ້າຍຜູ້ທາງຊ່ອງເອື້ອຍບຸນເປຍນະ ເຮົາຍັງໂທຫາລາວໄດ້ຢູ່ ແຕ່ວ່າລາວບໍ່ໄດ້ຕອບ ບໍ່ຮັບ ໂທ ງົງວ່າໂທລະສັບລາວເສຍບໍ່ ຫຼືວ່າເປັນອີ່ຫຍັງ ແຕ່ວ່າລົມນຳລາວ ລາວອັນເວົ້າດີ ແບບນິໄສຜູ້ໃຫຍ່ຄືກັນກັບຄົນເຈົ້າເລີຍ. ສອງຄົນອັນນີ້ນິໄສຄືກັນ ແລ້ວກໍຫາຍໄປຄືກັນອີກ ຂ້ອຍເລີຍຍັງງົງຢູ່. ໂດຍ. ນິໄສກໍຄ້າຍໆ ຄືກັນ. ເຫັນສາວມີນາເພິ່ນອອກຄລິບແລ້ວກໍມາຕອບໃຫ້ເພິ່ນແດ່ເດີເນາະ. ໂດຍ ເພິ່ນກໍຍັງຄິດຮອດ ຍັງຢາກຖາມຢູ່ເນາະ. ແມ່ນ ຢາກຮູ້ຫັ້ນນະວ່າ ຄັນຊິໄປອີ່ຫຼີກໍບໍ່ຫ້າມເນາະ ຢາກຖາມຊະກ່ອນ. ແມ່ນ ຢາກຮູ້ຊື່ໆ ບໍ່ຕ້ອງກັບມາລົມກັນກໍໄດ້ ຢາກຮູ້ວ່າເຮົາເຮັດອີ່ຫຍັງຜິດ. ເພາະວ່າເຮົາເປີດໃຈໃໝ່ ເຮົາກໍຢາກລົມຄົນໃໝ່ຊະ. ຢາກເອົາບ່ອນນັ້ນມາເປັນບົດຮຽນເນາະ. ແມ່ນ. ຢາກເອົາບ່ອນເຮົາບໍ່ເຕີມເຕັມນັ້ນນະ ມາເປັນບົດຮຽນໃນຄັ້ງນີ້. ໂດຍ. ແຄ່ແບບຢາກໃຫ້ເຂົາທັກມາບອກຊື່ໆນະວ່າ ເຂົາສົງໄສວ່າມັນເປັນອີ່ຫຍັງ ເພາະວ່າເຂົາຫາຍໄປແບບບໍ່ບອກບໍ່ກ່າວເລີຍນະ. ຂ້ອຍບໍ່ມັກເຈົ້າຈ່ອຍໂພດເດີ ຊິກໍຢາກໃຫ້ບອກເນາະ. ຂ້ອຍມັກໜ້າເຈົ້າແນວນັ້ນ ຂ້ອຍບໍ່ມັກໜ້າເຈົ້າ. ຂ້ອຍບໍ່ມັກນິໄສເຈົ້າເລີຍ ອີ່ຫຍັງຊັ້ນຊີ້ ຈ່ອຍໂພດບໍ່ ຫຼືວ່າເວົ້າບໍ່ມ່ວນ ເວົ້າບໍ່ດີບໍ່ ອີ່ຫຍັງແບບນີ້ຫັ້ນນະ ເຮົາກໍຢາກ ຂ້ອຍຕິເຈົ້າ ເຈົ້າເວົ້າກະດຶກກະເດັກ ຊິກໍຢາກໃຫ້ເວົ້າເນາະ. ແມ່ນ ຢາກໃຫ້ມາບອກຊື່ໆ ຈັ່ງຊິໄດ້ເອົາໄປປັບປຸງ. ໂດຍ ຈະໄດ້ໄປປັບປຸງກັບລົມກັບຄົນໃໝ່ວ່າ ອັນນີ້ຄົນສ່ວນໃຫຍ່ເຂົາບໍ່ມັກ. ກໍໂອເຄຊະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ເດ້ ສາວມີນາ. ໂດຍ. ໂດຍ ໄວ້ພໍ້ກັນໃໝ່ມື້ໜ້າເນາະ. ໂດຍ ໂດຍ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ.